ອາໂລ ອາໂລ ສະບາຍດີ ສະບາຍດີ ຍິນດີຕ້ອນຮັບມາສູ່ຊ່ອງ Channel ຂອງຂ້າພະເຈົ້າເນາະ ເຊິ່ງເປັນຊ່ອງ Valentus Cafe ລົດນ້ຳໜັກລະດັບໜຶ່ງຂອງໂລກ. ວັນນີ້ຂ້າພະເຈົ້າເຮັດຄລິບວິດີໂອ ເປັນຄລິບວິດີໂອທຳອິດເລີຍ ເພື່ອຈະມາແຊເຫດຜົນອັນໃດທີ່ຂ້າພະເຈົ້າເຖິງໄດ້ຕັດສິນໃຈເຂົ້າມາເຮັດທຸລະກິດ Valentus Cafe ລົດນ້ຳໜັກ. ກະກ່ອນອື່ນໝົດກະຕ້ອງມາຟັງ background ໜ້ອຍໜຶ່ງ ຄົນເຮົາມັນກະຕ້ອງມີ story ໜ້ອຍໜຶ່ງເນາະ. ແຕ່ວ່າຄືທີ່ຜ່ານມາຂ້າພະເຈົ້າກະເຄີຍເຮັດທຸລະກິດກ່ຽວກັບ network marketing ມາຫຼາຍຕົວ ເລີ່ມຕົ້ນກະຊິເລີ່ມຈາກ ACN ເນາະ ຜູ້ໃດເຄີຍໄດ້ຍິນ ເອີ້ນວ່າ American Communication Network ໃນສະໄໝແຕ່ກີ້ກະດັງ 10 ປີຂຶ້ນຫຼັງ. ຕໍ່ມາກະມາເຈີ Amway ກະມາເຮັດ Amway ກະຖືວ່າໄດ້ເຂົ້າມາສຶກສາຮຽນຮູ້ກ່ຽວກັບທຸລະກິດ Amway ນີ້ພໍສົມຄວນເນາະ ເຊິ່ງເປັນສິນຄ້າທີ່ດີ ເປັນລະບົບການສອນທີ່ດີ ກະຕ້ອງຂໍຂອບໃຈ. ແຕ່ຂ້າພະເຈົ້າກະເລີຍຕ້ອງມາສຶກສາເຮັດຢ່າງອື່ນ ຄືວ່າທຸລະກິດຕົວອື່ນເນີ້ຍ ມັນອາດຈະຕອບໂຈດໄດ້ງ່າຍກວ່າ ສະບາຍກວ່າ ໄວກວ່າ. ຄົນເຮົາມັນກະຕ້ອງສະແຫວງຫາແນວນັ້ນ. ບາງຄົນວ່າ ໂອ້ຍ ໄປໂລດ ບໍ່ມີຫຍັງດອກ ງ່າຍ. ມັນກະມີຕົວງ່າຍ ເພາະວ່າໃນປັດຈຸບັນນີ້ ຮູບແບບຂອງການເຮັດທຸລະກິດທີ່ເປັນຄູ່ແຂ່ງ ກະສາມາດທີ່ຈະເຮັດໄດ້ຜົນໄວ ຕອບໂຈດໄວເຊັ່ນດຽວກັນ. ແລະຕໍ່ມາຂ້າພະເຈົ້າກະໄດ້ມາເຈີກ່ຽວກັບເລື່ອງ crypto ເນາະ ຈະເປັນ crypto space ເຮັດກ່ຽວກັບເລື່ອງ cloud mining ແລະມາເຮັດກ່ຽວກັບເລື່ອງ FX ເນາະ ແລະກ່ຽວກັບເລື່ອງການເທຣດ cryptocurrency trading platform ກະເຊິ່ງເປັນທຸລະກິດທີ່ທຳການລົງທຶນ ກະທຸກຄົນທີ່ມາເຮັດກະຕ້ອງຮັບກັບຄວາມສ່ຽງໃຫ້ໄດ້. ອັນນີ້ກະຄືເຫດຜົນທີ່ເຮັດ ປັດຈຸບັນກະຍັງເຮັດຢູ່. ເພາະສະນັ້ນນະ ໃນຊ່ວງທີ່ເຮັດຢູ່ນີ້ກະມີຄົນທີ່ເຂົາເຈົ້າເຮັດທຸລະກິດກ່ຽວກັບເລື່ອງກາເຟນີ້ລະ ກະຕາມສົ່ງຂໍ້ມູນ ເວົ້າງ່າຍໆກະຕາມຕື້ ແຕ່ຈະບໍ່ຂໍເອີ່ຍຊື່ເພິ່ນອອກມາກ່ອນ ບໍ່ແລ້ວຈັ່ງກະຊິຮູ້ຈັກກັນເນາະ. ກະບອກເພິ່ນ ກະຄືບໍ່ສົນໃຈ ແລ້ວກະບໍ່ສົນໃຈເບິ່ງຂໍ້ມູນ ກະຄື ignore ຕະຫຼອດເລີຍ. ກະມີແຕ່ບອກວ່າ ໂອເຄ ເຮັດໄປກ່ອນ ກະຍັງບໍ່ທັນໄດ້ປະຕິເສດໂອກາດເທື່ອວ່າຈະບໍ່ໄດ້ເຮັດນຳ ຂໍເຮັດໄປກ່ອນ ຫຼັງຈາກນັ້ນຈັ່ງຊິມາສົນໃຈມາສຶກສານຳ ປະມານນັ້ນ. ຕໍ່ມາກະຄືເຫດຜົນທີ່ມາເຮັດກະຄືເອົາຈັ່ງຊີ້ເນາະ ເຫດຜົນຫ້າປະການ. ແລກໆເລີຍຄືເມຍຂອງຂ້າພະເຈົ້າໄດ້ໄປລັກສະໝັກເຮັດກ່ຽວກັບໂຕນີ້ລະ ເພາະວ່າເຫດຜົນລາວຢາກ ອັນນະ ກະຄືເຫັນເຂົາເຈົ້າໂພສລົງຢູ່ໃນ Facebook ກະກິນກາເຟໂຕນີ້ລະມັນລົດລົງເທົ່ານັ້ນ ພາວເທົ່ານີ້ພາວ ກະເລີຍສົນໃຈ ລາວໄປສະໝັກເຂົ້າມາ. ຫຼັງຈາກສະໝັກເຂົ້າມາ ລາວກະມາກິນ ແຕ່ຄວາມເປັນຈິງລາວບໍ່ໄດ້ກິນກາເຟ ລາວບໍ່ໄດ້ມັກກິນກາເຟ. ແຕ່ເມື່ອກ່ອນເນີ້ຍ ຄືໄປເຂົ້າຄອສກ່ຽວກັບເລື່ອງ detox ເຮັດ six week program ເຮັດອາຫານເສີມ Amway ນັ້ນແຫຼະ ກະຄືຕັ້ງໃຈກິນ ກະພະຍາຍາມຄະລຳ ຄືບໍ່ກິນຂອງຫວານຂອງມັນ ແລ້ວກະບໍ່ກິນເຂົ້າ ຍາມແລງກິນເຂົ້າພຽງແຄ່ສອງຄາບເທົ່ານັ້ນ ແລ້ວກະອອກກຳລັງກາຍປົກກະຕິ ແຕ່ປາກົດວ່າບໍ່ຄ່ອຍລົງເນາະ. ອັນນີ້ກະຄືບໍ່ໄດ້ ເຂົາເອີ້ນວ່າ ບໍ່ໄດ້ເວົ້າ look down any kind of the business ແຕ່ວ່າມັນບໍ່ work ສຳລັບສຸຂະພາບຮ່າງກາຍຂອງເຮົາ. ຕໍ່ມາລາວຈັ່ງວ່າລາວມາລອງໂຕນີ້ກິນລອງນີ້ໄປ ກະຄືແບບກິນແບບທຳມະດາ ບໍ່ໄດ້ຊີຣຽສປານໃດ ຄືກິນໄປປະມານ 2 ອາທິດ ຫຼືວ່າ 3 ອາທິດ ນ້ຳໜັກລົງ 5 ພາວ ຕໍ່ມານ້ຳໜັກລົງ 7 ພາວ. ຄືທີ່ມັນລົງກະຄືໄຂມັນທີ່ຢູ່ໃນໜ້າທ້ອງທີ່ມັນຢູ່ໃນຊ່ວງນີ້ເນາະ. ອັນນີ້ຄືມັນກະເຫັນຜົນຈາກຕົງນັ້ນ. ແລະສຳລັບຂ້າພະເຈົ້າກະບໍ່ໄດ້ສົນໃຈດອກວ່າລາວຈັ່ງໃດກິນຈັ່ງໃດ ກະຄືສິ່ງສຳຄັນກະຄືຍັງມີອະຄະຕິກ່ຽວກັບເລື່ອງຂາຍຢູ່ ເພາະວ່າຫຼັງຈາກອອກມາຈາກທຸລະກິດຕົວນັ້ນ ຄິດວ່າຈະບໍ່ສົນໃຈເລື່ອງ product ລະ ມັນຈະດີຢ່າງໃດ ທຸລະກິດມັນຈະດີຢ່າງໃດ ກະບໍ່ສົນໃຈທີ່ຢາກຈະມາສຶກສາລະເຮັດ ເພາະວ່າຮູ້ສຶກວ່າງານຂາຍຂອງອໍເຕີນີ້ ມັນເປັນງານທີ່ລຳບາກໃຈ ບໍ່ຢາກເຮັດເນາະ. ແຕ່ເຫດຜົນອັນນີ້ຄືຂ້າພະເຈົ້າຈະມາເວົ້າຕໍ່ໄປວ່າເຫດຜົນຕໍ່ໄປຄືອັນໃດ ແລະສິ່ງທີ່ຕໍ່ມາກະຄືການປະທັບໃຈ ກະຄືຂ້າພະເຈົ້າໄດ້ມາສຶກສາ ແລ້ວກະມາກິນລອງເບິ່ງ ບໍ່ທັນໄດ້ສຶກສາດອກ ມາກິນໂຕນີ້ກະຮູ້ສຶກວ່າໃນເມື່ອກ່ອນໄຂມັນໜ້າທ້ອງມັນຫຼາຍເນາະ ຫຼາຍຢູ່ ແຕ່ບໍ່ໄດ້ອ້ວນ ແຕ່ວ່າໄຂມັນໜ້າທ້ອງມັນມີ ແລ້ວກະຄືມາກິນລົງປະມານ 7-8 ພາວພາຍໃນ 2 ອາທິດ. ກະໂຕປະທັບໃຈທີ່ສຸດກະຄືໂຕນີ້ ຄື 24/7 ນີ້. ເປັນຄົນທີ່ມັກປວດຫົວເຈັບຫົວ ຫົວດິບນະ ນອນກະຍາກ ປົກກະຕິກະນອນລຳບາກ ບໍ່ຄ່ອຍແຈບ ແຕ່ມາກິນໂຕນີ້ ໂອ້ໂຫ ນອນຫຼັບງ່າຍສະບາຍເລີຍ. ກະສິ່ງສຳຄັນຢູ່ໃນໂຕນີ້ລະ ຂ້າພະເຈົ້າຊິມາເວົ້າໃຫ້ຟັງສັບພະຄຸນຂອງມັນເນາະ. ໄດ້ລອງສິນຄ້າສາມຕົວນີ້ກະປະທັບໃຈ ແລ້ວກະເຫັນຜົນ ແຕ່ສິນຄ້າຂອງເຮົາມີມາກກວ່ານີ້ ແລ້ວຂ້າພະເຈົ້າກະຊິເຮັດຄລິບວິດີໂອຕໍ່ໄປ ເພື່ອຈະມາແຊໃຫ້ຟັງເນາະ. ເຫດຜົນທີສອງ ຫຼັງຈາກທີ່ກິນສິນຄ້າແລ້ວ ຮູ້ສຶກວ່າມັນເກີດຜົນປະໂຫຍດ ແລະມັນເຫັນຜົນຈິງໆ ແລ້ວກະເລີຍຫັນ ມາສຶກສາກ່ຽວກັບເລື່ອງກາເຟ ວ່າກາເຟນີ້ມັນມີດີຈັ່ງໃດເນາະ. ກາເຟນີ້ຄວາມເປັນຈິງແລ້ວເປັນສະໝຸນໄພຊະນິດໜຶ່ງ ເປັນຜົນລະໄມ້ຊະນິດໜຶ່ງທີ່ມີຄຸນປະໂຫຍດມາກມາຍມະຫາສານຕໍ່ສຸຂະພາບຮ່າງກາຍ. ຕາມນັກວິທະຍາສາດເຂົາເຈົ້າຄົ້ນຄວ້າ ແລ້ວກໍສະຫຼຸບອອກມາມີເຈັດຂໍ້ດີດັ່ງນີ້. ຂ້າພະເຈົ້າກໍໄປສຶກສາໄປເສີດເບິ່ງວ່າເນາະ ກາເຟນີ້ມັນດີຈັ່ງໃດ. ອັນນີ້ຄືເປັນກາເຟເປົ່າ ກາເຟທີ່ບໍ່ໄດ້ປະສົມຫຍັງ ເປັນກາເຟເສີຍໆ ແຕ່ມັນກໍມີສ່ວນດີເນາະ ຊ່ວຍເຮັດໃຫ້ສະໝອງຄົນເຮົານີ້ກໍສະຫຼາດຂຶ້ນ. ກາເຟຍັງສາມາດຊ່ວຍເຜົາຜານໄຂມັນ ແລະ ປັບປຸງສະມັດຕະພາບທາງກາຍ ແລະ ກໍສາມາດລົດຄວາມສ່ຽງຕໍ່ໂລກເບົາຫວານປະເພດ 2 ເອີ້ນວ່າ Type 2 ເນາະ ເປັນຢ່າງດີ. ກາເຟນີ້ສາມາດຊ່ວຍລົດຄວາມສ່ຽງການເປັນອັນໄຊເມີ ເພິ່ນວ່າ ແລ້ວກະພວກພາກິນສັນ ແລ້ວກາເຟຍັງສາມາດຊ່ວຍໃຫ້ຕັບແຂງແຮງດີຂຶ້ນ ແລ້ວກາເຟຍັງສາມາດຊ່ວຍລົດອັດຕາຄວາມສ່ຽງໃນການເສຍຊີວິດໄວອັນສົມຄວນເນາະ ຕາຍກ່ອນ. ຄືບາງຄັ້ງຄົນເຮົາມັນສະເຕຣສກ່ຽວກັບເລື່ອງບັນຫາຕ່າງໆ ແນວນັ້ນແນວນີ້ເນຍ ກາເຟມັນສາມາດເຮັດໃຫ້ເຮົາອາລົມດີແຈ່ມໃສເນາະ ແລະ ກາເຟມີສານອາຫານ ສານຕໍ່ຕ້ານອະນຸມູນອິດສະຫຼະ ແລະ ກໍມີແຮ່ທາດທີ່ສຳຄັນໃນຕົວຂອງມັນເອງ. ອັນນີ້ຄືມາຄົ້ນຄວ້າເບິ່ງວ່າມັນມີດີຫຼາຍຢ່າງ ສະເພາະກາເຟສົດໆເນາະ. ບັດນີ້ມາເບິ່ງກາເຟກ່ຽວກັບເລື່ອງ Slim Roast Coffee ລົດນ້ຳໜັກຂອງເຮົານີ້ ຂ້າພະເຈົ້າກໍເລີຍມາເບິ່ງວ່າ ສັບພະຄຸນຂອງມັນນີ້ ເຫດຜົນອັນໃດມັນຄືມາດີ. ມາເບິ່ງສ່ວນປະກອບຂອງກາເຟຂອງ Slim Roast ນີ້ ແລກໆເລີຍເຂົາມີຊາຂຽວນະ ນີ້ ໂຕນີ້ເປັນກາເຟສົດໆ ຍັງບໍ່ທັນໄດ້ມີ ບໍ່ໄດ້ສ່ວນປະກອບຫຍັງເນາະ. ແລະ ຕົວທີສອງມາກໍຄືມາເບິ່ງສ່ວນປະກອບຂອງກາເຟ Slim Roast ໜຶ່ງ ເຂົາໃສ່ກາເຟຂຽວ ກາເຟຂຽວເປັນພັນທີ່ບໍ່ໄດ້ດັດແປງຈາກມາແຕ່ໃສ ເປັນພັນທີ່ອາດຈະເປັນຂອງບຣາຊິລບະ ປະມານນັ້ນເນາະ. ເຊິ່ງມັນມີກົດ chlorogenic acid ເຊິ່ງມີສານທີ່ມີປະສິດທິຜົນຂັ້ນສູງໃນການເຜົາຜານໄຂມັນ ໂຕກາເຟຂອງມັນເອງ. ແລ້ວກໍຕໍ່ມາກໍເຂົາຊິປະສົມໂສມ ໂສມນີ້ກໍຮູ້ດີວ່າສັບພະຄຸນຂອງໂສມຄືອັນໃດ ມັນສາມາດຄວບຄຸມສົມດຸນຂອງຮ່າງກາຍຂອງເຮົາ ແລະ ເຮັດໃຫ້ຮ່າງກາຍຂອງເຮົາມີປະໂຫຍດໃນການຊະລໍຄວາມແກ່ກ່ອນໄວເນາະ. ບາງຄົນນະ ອາດຈະຜູ້ເຖົ້າຜູ້ແກ່ອາດຈະມັກຄຳວ່າໂສມນະ ກິນແລ້ວນົກເຂົາຂັນກໍມີເນາະ. ອັນນີ້ກໍຄືສັບພະຄຸນຂອງໂສມ. ແລະ ມີໂສມໂຕທີ່ໜ້າປະທັບໃຈທີ່ສຸດກໍຄືໂສມຂອງໂສມເປຣູ ເອີ້ນວ່າມາຄາໂສມ. ໂຕນີ້ອຸດົມໄປດ້ວຍວິຕາມິນ B ແລະ C E ເນາະ ແຖມຍັງຊ່ວຍໃຫ້ອາລົມຂອງເຮົາດີແຈ່ມໃສອີກ. ໂຕທີສີ່ກໍຄືຜິວໝາກອະງຸ່ນສະກັດ ເອີ້ນວ່າ Grape Skin Extract ເປັນຕົວຕໍ່ຕ້ານອະນຸມູນອິດສະຫຼະ ຊ່ວຍເສີມຂະບວນການຄິດ ແລະ ຮັບຮູ້ ແລະ ລະບົບຄວາມຊົງຈຳ. ໂຕນີ້ຊາຂຽວເນີ້ຍ ສະກັດມາຈາກ Green Tea Extract ແລ້ວກະຊ່ວຍເສີມຂະບວນການຄິດ ແລະກະການຕື່ນຕົວ ລວມເຖິງເພີ່ມພູນພະລັງງານໃຫ້ຮ່າງກາຍຂອງເຮົາດ້ວຍ. ແລ້ວກະມີສົ້ມໝາກແຂກ ສົ້ມໝາກແຂກເນາະ ກໍຊິເປັນ Garcinia Cambogia ຊ່ວຍເຜົາຜານໄຂມັນຢ່າງມີປະສິດທິພາບໂຕນີ້. ແລ້ວກໍມີທາດຕົວໜຶ່ງເອີ້ນວ່າ Phaseolamin ເນາະ ພົບໃນໝາກຖົ່ວຂາວ. ຕົວນີ້ເປັນສານທີ່ຊ່ວຍຢັບຢັ້ງພວກເອນໄຊ ແລ້ວກໍຢັບຢັ້ງພວກຄາໂບໄຮເດຣດທີ່ເຮົາກິນເຂົ້າໄປຢູ່ໃນຮ່າງກາຍ ປະເພດພວກແປ້ງ. ແລ້ວກໍໂຕຕໍ່ມາກໍຄືໝາກມາກີເບີຣີ ເປັນສານຕໍ່ຕ້ານອະນຸມູນອິດສະຫຼະ ເຊິ່ງເປັນສານທີ່ກໍ່ໃຫ້ເກີດມະເຮັງ. ອັນນີ້ຄືສ່ວນປະສົມ ນອກຈາກນັ້ນຍັງມີຕົວອື່ນ. ອັນນີ້ຄືຜົນລະໄມ້ທີ່ເຂົາເຈົ້າດັດແປງມາ ເຊິ່ງເປັນສະໝຸນໄພທັງໝົດເລີຍເນາະ. ອັນນີ້ຄືເຮົາຈັ່ງເຫັນສັບພະຄຸນຂອງມັນທີ່ເກີດຂຶ້ນ. ເນຍ ສັບພະຄຸນຂອງ Slim Roast Coffee ທີ່ຄົນກິນເຂົ້າໄປແລ້ວມັນຊ່ວຍໃຫ້ເຮົາລົດນ້ຳໜັກໄວໆ ກໍຄື ໜຶ່ງ ຄືວ່າຂອງເຮົານີ້ໄດ້ຮັບການຮອງຮັບຈາກພວກ FDA ອົງການອາຫານ ແລະ ຢາຂອງອາເມລິກາ ເປັນສານສະກັດຈາກທຳມະຊາດ 100% ບໍ່ຜ່ານການດັດແປງພັນທຸກຳ. ໜຶ່ງ ເຂົາເອີ້ນວ່າລົດຄໍເລສເຕີຣໍ ຄວບຄຸມຄວາມດັນເລືອດ ແລະ ກໍລົດນ້ຳຕານໃນກະແສເລືອດ, ບໍ່ມີການປວດຫົວຈາກຄວາມຫິວ. ເວລາເຮົາຫິວ ເຮົາກໍຈະບໍ່ປວດຫົວ. ປົກກະຕິຄົນເຮົາເວລາຫິວນີ້ຊິປວດຫົວ ແລ້ວກໍເຈັບກະເພາະແໜ້ນຈຸກຂຶ້ນໄປຮອດຫົວກໍມີເນາະ. ຕົວນີ້ມັນຊິຄວບຄຸມອາການໄວທ້ອງຂອງຜູ້ຍິງ ແລະ ຜູ້ຊາຍເລີຍ ແລ້ວກໍລົດຄວາມຫິວຂອງອາການຢາກອາຫານເນາະ. ອັນນີ້ມັນຈະຊ່ວຍເຮັດໃຫ້ເຮົາບໍ່ຄ່ອຍຢາກປານໃດ. ຄືຂ້າພະເຈົ້າກິນເຂົ້າໄປເນີ້ຍ ປົກກະຕິຊິກິນອາຫານຍາມມື້ເຊົ້າ ເວລາໄປເຮັດວຽກເຮັດຫຍັງນີ້ປະມານນັ້ນ, ແຕ່ວ່າກິນເຂົ້າໄປນີ້ຮອດ 12 ໂມງ ຄືຜູ້ຄໍກາເຟອາດຈະຮູ້ດີ ອາດຈະບໍ່ນະ. ຂ້າພະເຈົ້າບໍ່ຄ່ອຍຄຸ້ນ ແລ້ວກໍກິນກາເຟເປັນຫຼັກປານໃດເມື່ອກ່ອນເນາະ, ແຕ່ວ່າເຫັນວ່າມັນເປັນປະໂຫຍດ ມາສຶກສາກ່ຽວກັບເລື່ອງສັບພະຄຸນມັນ ກໍເລີຍສົນໃຈມາກິນເພີ່ມ ເພາະວ່າມັນເປັນສະໝຸນໄພ. ເຮັດໃຫ້ຮ່າງກາຍຂອງເຮົາກະສັບກະເສງ ແລະ ມີອາລົມດີແຈ່ມໃສ. ອັນນີ້ກໍອາດຈະເປັນຄວາມຈິງ ເພາະວ່າຂ້າພະເຈົ້າກິນມາກໍຮູ້ສຶກວ່າມັນໂອເຄ. ມີປະສິດທິພາບໃນການຕໍ່ຕ້ານອະນຸມູນອິດສະຫຼະ ແລະ ເປັນຢ່າງດີ, ເຜົາຜານໄຂມັນໃຫ້ເປັນພະລັງງານເນາະ. ສຳລັບວັນນີ້ຈະພຽງແຄ່ມາເວົ້າເລື່ອງການເຂົ້າໄປສຶກສາ ແລະ ການເຂົ້າມາໄດ້ທົດລອງສິນຄ້າ, ແຕ່ວ່າລາຍລະອຽດຂອງສິນຄ້າທັງໝົດ ຂ້າພະເຈົ້າຊິເອົາມານຳສະເໜີໃຫ້ຮູ້ຈັກອີກ. ອັນນີ້ພຽງແຄ່ມາແຊວ່າ ເຫດຜົນທີ່ຂ້າພະເຈົ້າຕັດສິນໃຈເຂົ້າມາເຮັດກະໂຕທີສອງ ກໍຄື ໂຕທີໜຶ່ງຄືໄດ້ລອງສິນຄ້າ, ໂຕທີສອງກໍຄືເຂົ້າມາສຶກສາເບິ່ງກາເຟມັນມີສັບພະຄຸນ. ໂຕທີສາມເນາະ, ໂຕທີສາມກໍຄືເຮົາມາມອງເບິ່ງວ່າກາເຟນີ້ເປັນ potential ທີ່ສຳຄັນທີ່ສຸດທີ່ໃນໂລກປັດຈຸບັນ, ບໍ່ວ່າເຮົາຈະໄປໃສມາໃສ ເດີນໄປທາງໃດກໍເຫັນຄົນດື່ມກາເຟທົ່ວໂລກ. ເຂົາສະເລ່ຍແລ້ວປະມານ 2.25 ລ້ານຈອກຕໍ່ວັນທີ່ຄົນກິນ ແລະ ບາງຄົນນີ້ກິນກາເຟຈົນຮອດມື້ຕາຍ, ເອີ້ນວ່າ the rest of the life ເນາະ. ແລ້ວກໍລອງຄິດເບິ່ງວ່າໃນໂລກປັດຈຸບັນນີ້ ບາງຄົນນີ້ ກາເຟມັນມີຫຼາຍຍີ່ຫໍ້ ຫຼາຍແບຣນ ຫຼາຍຊະນິດ ທີ່ຄົນເຮົາກໍກິນ ອາດຈະບໍ່ໄດ້ມີຈຸດປະສົງ ແລະ ເປົ້າໝາຍແບບໃດເນາະ. ບາງຄິດວ່າກິນວ່າກາເຟນີ້ ກິນບັນເທົາຍາມມື້ເຊົ້າ ບັນເທົາຄວາມຫິວ ເພື່ອວ່າບໍ່ມີເວລາໃນການຄຸກອາຫານໄປວຽກໄປການ ແລ້ວກິນເຂົ້າໄປ. ບາງຄົນກໍຟາດ Starbucks ເຂົ້າໄປຍາມມື້ເຊົ້າ ແລ້ວກໍທຸກມື້ ພວກ Starbucks ພວກນັ້ນ ພວກຄຣີມ ພວກຊູເກີທັງຫຼາຍນີ້ກໍກິນເຂົ້າໄປກໍອ້ວນພີດີງາມເນາະ. ຄືມັນຈະມີສິ່ງທີ່ອັນຕະລາຍທີ່ສຸດ ກໍຄືບາງຄົນກໍໂຕນັ້ນແຫຼະ, ບາງຄົນກໍກິນຫຼາຍເກີນໄປ ກໍອາດຈະ ຄັນຮ່າງກາຍຮັບໄຫວກໍໄດ້ ເພາະວ່າມັນມີສານຄາເຟອີນຢູ່ໃນຫັ້ນ. ເຮົາກໍຕ້ອງກິນສ່ຳຄວາມພໍພຽງຮ່າງກາຍຂອງເຮົາທີ່ຮັບຮອງໄດ້ເນາະ. ເຊິ່ງວ່າກາເຟນີ້ກໍມີສ່ວນດີ, ຖ້າກໍເປັນກາເຟສົດໆເລີຍ ທີ່ບໍ່ໃສ່ນ້ຳຕານ ແລ້ວກໍບໍ່ໃສ່ຄຣີມນີ້ ຖືວ່າຢ່າງທີ່ເຮົາບອກມາ ສັບພະຄຸນຂອງມັນກໍປະມານນັ້ນ. ອັນນີ້ແຫຼະຄືຂ້າພະເຈົ້າເຫັນວ່າ ໂອ້ ການທີ່ເຮົາຈະມາເຮັດການຕະຫຼາດໂຕນີ້ກະ ມັນກະ not bad ເພາະວ່າທຸກຄົນມັນກິນກາເຟເດ້. ແລະ ສຳຄັນກໍຄືເປັນກາເຟລົດນ້ຳໜັກ. ອັນນີ້ຄືເຫດຜົນໂຕທີສາມ. ແລ້ວໂຕທີສີ່ກໍຄືຂ້າພະເຈົ້າສຶກສາໃນຮູບແບບຂອງ structure ກ່ຽວກັບແຜນລາຍໄດ້ຂອງຫຼາຍໆບໍລິສັດມານີ້ ກໍຄືມາມັກລະບົບຂອງ binary. ໃນເມື່ອເຮັດໂຕອື່ນທີ່ມັນເປັນລະບົບ binary ນີ້ ມັນຊິເປັນໂຄງຮ່າງ ໂຄງສ້າງຂອງລະບົບແຜນການສ້າງທີມນີ້ ມັນຊິສາມາດສຳເລັດໄດ້ໄວກວ່າ ແລະ ກໍເຫັນຜົນໄວກວ່າເນາະ. ບາງທຸລະກິດກໍອາດຈະເປັນເຮັດຫຼາຍຂາ ຫຼາຍສາຂາ, ອັນໂຕນີ້ນະພຽງແຄ່ສອງຂາ. ຖ້າສົມມຸດວ່າເຮົາມີຂາຊ້າຍຂາຂວາທີ່ເຮັດ ທຸກຄົນທີ່ເຮັດລົງໄປ ຈັ່ງໃດເຮົາກໍສາມາດສຳເລັດໃນວັນຈັງຄ່ຳ ກ່ຽວກັບວ່າເລື່ອງ binary. ຖ້າຜູ້ໃດຫາກບໍ່ເຄີຍຄຸ້ນເຄີຍກັບທຸລະກິດ binary ນີ້ ຄືຕ້ອງບອກເລີຍວ່າ binary ນີ້ຄືດີທີ່ສຸດລະ. ບາດນີ້ຄືລະບົບ binary ນີ້ ລອງຄິດເອົາ ເຂົາຈະຈ່າຍຈາກໂຕທີ່ສົມມຸດວ່າເຮົາມີຄົນເຂົ້າມາຊື້ສິນຄ້າຊະ ເບື້ອງຊ້າຍເບື້ອງຂວາທີ່ເອົາຄົນເຂົ້າມາເນາະ ແລະ ເຂົາຈະຈ່າຍໃຫ້ ເອີ້ນວ່າໂຕນີ້ຢູ່ຕ່ຳສຸດປະມານ 100 PV ໂຕນີ້ 200 PV ແລ້ວເຂົາຊິນັບເປັນໜຶ່ງ circle ແລ້ວເຂົາຊິຈ່າຍໃຫ້. ລາຍລະອຽດຂ້າພະເຈົ້າຊິບໍ່ໄດ້ເວົ້າ ເພາະວ່າຊິມາເວົ້າເລື່ອງແຜນທຸລະກິດຕ່າງຫາກ, ແຕ່ວ່າມື້ນີ້ພຽງແຄ່ຢາກມາບອກວ່າເຫດຜົນທີສີ່ກໍຄືເປັນລະບົບ binary ທີ່ຂ້າພະເຈົ້າສົນໃຈຢາກມາເຮັດ. ໂຕທີຫ້າ ໂຕທີຫ້ານີ້ມາເບິ່ງທຸລະກິດທີ່ເຂົາເຈົ້າເລີ່ມຕົ້ນຈາກໃນປີ 2013 ນີ້ ພຽງແຄ່ສິນຄ້າສາມຕົວ, 2014 ເນາະ 2014 ສິນຄ້າສາມຕົວ ອາດຈະມີ coffee ອາດຈະມີສອງສາມຕົວ ປະມານນັ້ນ, ຍອດຂາຍພຽງແຄ່ 3 ລ້ານໂດລາ. ຕໍ່ມານີ້ຮອດປີ 2015 ນີ້ ອາດຈະມີສິນຄ້າເພີ່ມຂຶ້ນ ກໍຍອດຂາຍກໍຫຼາຍຂຶ້ນ ເຫັນບໍ່? ແລ້ວກໍມີຄົນເຮັດການຕະຫຼາດຫຼາຍຂຶ້ນ ແລະ ສິ່ງສຳຄັນກໍຄືມາຮອດປັດຈຸບັນນີ້ ປີ 2019 ຍອດຂາຍນີ້ ຕົວເລກລ່າສຸດທີ່ເພິ່ນເອົາມາໂຊມື້ວານມື້ຊືນທີ່ຂ້າພະເຈົ້າໄປເຫັນ ກໍຄື 120 ລ້ານ million ນະ. ພຽງແຄ່ທຸລະກິດຫາກະເປີດຕົວໃໝ່ມາປະມານນີ້ ແຕ່ວ່າຍອດຂາຍນີ້ທະລຸທະລັງ. ຄືດຽວນີ້ນະ ຄືສິນຄ້າເວລາເຮົາໄປອໍເດີນີ້ ຕ້ອງໃຊ້ເວລາປະມານອາທິດ ເກືອບ 2 ອາທິດ ຄືມັນຜະລິດນຳເກືອບບໍ່ທັນ. ແລະ ສິ່ງສຳຄັນກໍຄື ໃນເມື່ອເຮົາມາເຫັນທຸລະກິດທີ່ກຳລັງເປີດຕົວ ແລະ ມັນມີແນວໂນ້ມທີ່ຈະເຕີບໂຕໃນອະນາຄົດ ມັນກໍເປັນໂອກາດ. ຂ້າພະເຈົ້າໄປຟັງຂອງແຈັກ ມາ ບອກວ່າ ທຸລະກິດອັນໃດທີ່ເຂົາເຈົ້າເຂົ້າມາເຮັດກ່ອນເຕັມບ້ານເຕັມເມືອງແລ້ວ ເຮົາບໍ່ຄວນເຂົ້າໄປຫຍຸ້ງເນາະ. ເຫດຜົນໂຕທີຫ້ານີ້ແຫຼະ ຂ້າພະເຈົ້າຄິດວ່າ ມັນເປັນໂອກາດ ແລະ ສິ່ງສຳຄັນກໍຄືກາເຟນີ້ຄົນກິນທຸກມື້ ປະມານນັ້ນ. ອັນນີ້ຄືມາແຊວ່າເຫດຜົນທີ່ຂ້າພະເຈົ້າໄດ້ຕັດສິນໃຈເຂົ້າມາເຮັດຄືຫ້າຢ່າງ ແລະ ສິ່ງສຳຄັນກໍຄືເວລາເຂົາມາກິນສິນຄ້ານີ້ ຂ້າພະເຈົ້າກໍຊິມາໂຊເລື່ອງຮູບພາບ ອັນນີ້ເອົາມານຳມາແຊເນາະ. ອັນນີ້ກໍຄືເມຍຂອງຂ້າພະເຈົ້າເອງໂດຍສະເພາະກໍໄດ້ ແລ້ວກໍມີຄົນຫຼາຍໆຄົນເຂົ້າໄປກິນ ກໍຮູ້ສຶກວ່າມາແຊນ້ຳໜັກລົງແບບ Amazing. ສ່ວນຊິວ່ານ້ຳໜັກເຮົາມັນລົງໄປເນີ້ຍ ມັນບໍ່ແມ່ນວ່າລົງພຽງແຄ່ໜ້າຕາເນາະ ມັນຊິລົງ ເພາະວ່າມັນຈະອອກສ່ວນແຕ່ໄຂມັນ ແລະ ຊີ້ນກ້າມເນື້ອຂອງເຮົາມັນກໍຍັງຢູ່ເໝືອນເດີມຄືເກົ່າ ປະມານນັ້ນ ເຫັນບໍ່? ຫຸ່ນດີ ຜິວສວຍອີກດ້ວຍເນາະ ເພາະວ່າໃນສ່ວນປະສົມຂອງກາເຟຂອງເຮົາມັນກໍມີທັງໄວຕາມິນ ມັນມີທັງສິ່ງທີ່ດີເນາະ ສິ່ງຕໍ່ຕ້ານອະນຸມູນອິດສະຫຼະ ເຫັນບໍ່? ເນີ້ຍ ຄືຜູ້ນີ້ເນີ້ຍ ປາກົດວ່າເຫັນລາວຢູ່ໃນຊ່ອງ YouTube ນະ ລາວຄົນປະເທດ UK ລາວກໍເປັນລະດັບ Diamond ອາດຈະເປັນ Double Diamond ປະມານນັ້ນ ຄືປ່ຽນແປງຈາກຄົນທີ່ນ້ຳໜັກ 125 ກິໂລມາເປັນ 60 ກິໂລ ຖືວ່ານ້ຳໜັກລົດລົງໄປເກືອບເຄິ່ງໜຶ່ງເລີຍເນາະ ເຄິ່ງໜຶ່ງພໍດີ. ອັນນີ້ເຫັນບໍ່? ນີ້ ທຸກຄົນໄດ້ມາກິນ ແລ້ວກໍມາແຊກັນຢູ່ໃນກຸ່ມຂອງ ເນີ້ຍ ສິ່ງສຳຄັນກໍຄືຜູ້ນີ້ເນາະ ເປັນແຮງບັນດານໃຈ ທີ່ເມຍຂ້າພະເຈົ້າກໍເຫັນລາວໂພສລາວອັນນັ້ນອັນນີ້ເລື້ອຍໆ ເກືອບ Paulina ຢູ່ Texas ຜູ້ໃດກໍເສຍ ຕອນນີ້ກາຍເປັນ Diamond ໄປແລ້ວ ຈາກພຽງແຄ່ປ່ຽນຈາກຫຸ່ນໂຕນີ້ມາເປັນຫຸ່ນແບບຊີ້ເນີ້ຍ ກໍມີຄົນມາອໍເດີ ແລ້ວມີຄົນສົນໃຈເຂົ້າມາກິນຕໍ່ ແລ້ວກໍບອກຕໍ່ຕໍ່ໄປ ກາຍເປັນທຸລະກິດທີ່ຍິ່ງໃຫຍ່ ກາຍເປັນ Double Diamond. ອັນນີ້ເອີ້ນວ່າ real people and real result ໃນການທີ່ຈະໄປແຊ ກໍຄືບໍ່ມີຫຍັງຍາກເລີຍ. ໃນທຸລະກິດອື່ນ ຮູບແບບຂອງອື່ນເນີ້ຍ ເຮົາກໍຕ້ອງເຂົ້າໃຈວ່າ ຄັນເວລາເຮົາໄປເປີດຮ້ານເຮັດເອງ ຕ້ອງລົງທຶນໃນການໂຄສະນາ. ອັນນີ້ຄືເຮົາບໍ່ຕ້ອງໄປ worry ກ່ຽວກັບເລື່ອງການເງິນ ເລື່ອງ shipping ເລື່ອງຫຍັງຕ່າງໆ ເລື່ອງ stock ສິນຄ້າ ບໍ່ຈຳເປັນເລີຍ. ເຮົາເຮັດການຕະຫຼາດເປັນ ສຳລັບ ມັນເປັນໂອກາດສຳລັບຄົນທີ່ຕ້ອງການຈະເຮັດການຕະຫຼາດ ຫຼືວ່າຄົນກິນດີແລ້ວບອກຕໍ່ ກໍຖືວ່າເປັນສິ່ງທີ່ຊ່ວຍເຫຼືອມະນຸດຊາດດ້ວຍກັນ ໃຫ້ສຸຂະພາບດີ ແລະກໍຫຸ່ນດີງາມອີກເນາະ. ຄົນທີ່ສຳເລັດຢູ່ໃນທຸລະກິດນີ້ ຂ້າພະເຈົ້າກໍນຳມາ ອັນນີ້ຄືໂດຍສະເພາະກໍເປັນ Diamond ນີ້ກໍ Diamond ນີ້ກໍ Double Diamond ເນາະ. ແລ້ວກໍມີຄົນໄທອີກຄົນໜຶ່ງ ພີ່ອ້ອຍ ບໍ່ໄດ້ເອົາມາໃສ່ຢູ່ນີ້. ອັນນີ້ຄືຄົນຟີລິບປິນເນາະ ເຮັດມາພຽງແຄ່ປີກວ່າເທົ່ານັ້ນເນາະ ເປັນ Black Diamond ແຊງ upline ໄປເດືອນໜຶ່ງ ເຂົາເຈົ້າເມກປະມານ 190,000 ກວ່າພັນເນາະ ສອງຄົນເນີ້ຍ. ຖືວ່າຕອນນີ້ທຸລະກິດ ໂອກາດຂອງເຮົາກໍຄືພຽງແຄ່ຂະຫຍາຍຢູ່ໃນອາເມລິກາ ແລະ ກຳລັງຂະຫຍາຍໄປຕ່າງປະເທດ ທີ່ໄປເປີດເປັນທາງການກໍຄືຢູ່ປະເທດຟີລິບປິນ. ກະເຫດຜົນຈາກທີ່ໄປເປີດກໍຄືຍ້ອນຜູ້ນຳພວກນີ້ແຫຼະ ທີ່ວ່ານຳຄົນເຂົ້າມາສະໝັກຢູ່ໃນອາເມລິກາ. ຫຼັງຈາກມັນມີ potential ໃນການສະມາຊິກມາກຂຶ້ນ ເຂົາກໍເລີຍວ່າ ໂອເຄ ປະເທດນັ້ນມີໂອກາດທີ່ຈະຂະຫຍາຍຕົວ ເຂົາກໍໄປເປີດ warehouse ແລ້ວກໍມີສິນຄ້າຢູ່ໃນຫັ້ນຕົງນັ້ນເລີຍ. ຕໍ່ໄປອາດຊິມີປະເທດໄທ ປະເທດເກົາຫຼີ ທີ່ກຳລັງມອງຢູ່ຕອນນີ້ເນາະ. ອັນຜູ້ໃດທີ່ວ່າກຳລັງທີ່ມອງຫາໂອກາດຢູ່ນີ້ນະ ຄືຂ້າພະເຈົ້າເນີ້ຍ ກໍເລີຍມາມອງເຫັນໂອກາດນີ້ນະ ເຖິງຈະໄດ້ຕັດສິນໃຈເຮັດ. ແລະ ການເຂົ້າມາເຮັດໃນທຸລະກິດນີ້ກໍຄືໃຊ້ງົບປະມານໜ້ອຍທີ່ສຸດສຳລັບຄົນທີ່ຕ້ອງການຢາກໃຊ້ສິນຄ້າເນາະ. ເບື້ອງຕົ້ນເນີ້ຍ ພຽງແຄ່ຊື້ມາກະປຸກດຽວ ຫຼືວ່າລອງກິນສາມກະປຸກລອງເບິ່ງແດ່ ພາຍໃນເດືອນດຽວເນີ້ຍ ສາມາດເຫັນຜົນນ້ຳໜັກລົງ ອາດຈະລົງປະມານ 10 ພາວ ຫຼືເກີນກວ່ານັ້ນ. ເພາະວ່າເອື້ອຍອັນນີ້ເນີ້ຍ ລາວມາເວົ້າເມື່ອຄືນນີ້ ກໍຄືພຽງແຄ່ກິນເດືອນດຽວນ້ຳໜັກລົງ 15 ພາວ ກໍເລີຍແບບ ໂອ້ ຕື່ນເຕັ້ນເນາະ ກໍແຊໄປຫຼາຍບ່ອນ. ປັດຈຸບັນນີ້ກໍຖືວ່າເປັນ Diamond ໄປລະ. ສຳລັບຄົນໃດທີ່ສົນໃຈກ່ຽວກັບເລື່ອງທຸລະກິດຕົວນີ້ນະ ຕ້ອງການຢາກສຶກສາຂໍ້ມູນເພີ່ມເຕີມ ຂ້າພະເຈົ້າຊິມີ LINE ແລ້ວກໍມີ Telegram ແລ້ວກໍມີ WhatsApp ແລ້ວກໍມີລິງທີ່ຕ້ອງການຢາກສຶກສາ ແລ້ວກໍສາມາດແອດມາເປັນເພື່ອນໄດ້ ຕໍ່ຂ້າພະເຈົ້າໂດຍຕົງເລີຍກໍໄດ້. ແລະ ອີກສຳຄັນກໍຄື ສຳລັບຜູ້ໃດຄິດວ່າມັນເປັນປະໂຫຍດ ຄລິບວິດີໂອຕົວນີ້ເນາະ ໄດ້ຟັງແລ້ວ ພະຍາຍາມກົດໄລກົດແຊ ແລະ ຢ່າລືມກົດ Subscribe ກົດໝາກກະລິ່ງໃຫ້ຂ້າພະເຈົ້າດ້ວຍນະ ເພື່ອເປັນກຳລັງໃຈຈະເອົາມານຳມາສະເໜີ ແລ້ວກໍແຊໃຫ້ຫຼາຍໆຄົນທີ່ຕ້ອງການຢາກໄດ້ຮັບຂໍ້ມູນ. ຂ້າພະເຈົ້າຊິມາເຮັດຄລິບວິດີໂອກ່ຽວກັບເລື່ອງ product ແລະ ກ່ຽວກັບເລື່ອງ business plan presentation. ວັນນີ້ພຽງແຄ່ຕ້ອງການມາແຊຂໍ້ມູນວ່າເຫດຜົນທີ່ຂ້າພະເຈົ້າໄດ້ຕັດສິນໃຈເຂົ້າມາເຮັດທຸລະກິດຕົວນີ້. ຂໍຂອບໃຈຫຼາຍໆ.